ໃຈເຮົາຊິຢຽບແບບນີ້ກ່ອນ ໃຫ້ມັນໄດ້ສອງເບື້ອງ. ຢຽບແບບນີ້ກ່ອນກໍໄດ້ ແລ້ວເຮົາຈຶ່ງຢຽບອີກເບື້ອງໜຶ່ງ. ອັນນີ້ມັນສອງຊັ້ນແມ່ນບໍ່? ສອງຊັ້ນ. ວິທີເຂົາຊິບກະໂປງ ຊຸດກະໂປງແບບສອງຊັ້ນ. ເອົາອັນຊິບຄືຍາວແຮງ. ຊິບຍາວ ເຮົາບໍ່ໄດ້ຕັດທາງນັ້ນອອກຫວາ? ບໍ່ ເອົາທາງນີ້ ຕັດທາງນີ້ອອກຊະ ຫຼືວ່າເຮົາຈົ່ງໄວ້ເລີຍກໍໄດ້. ຄັນຖ້າເຮົາເຮັດປີ້ນກໍສອງເທື່ອເນາະ ທາງນີ້ບັດ ເຮົາຈະເອົາຕົວນີ້. ເອົາມາແບບນີ້. ເຮັດທີ່ລະ ຂຶ້ນເບື້ອງນີ້ໜ້ອຍ. ເຂົ້າຍາກໆເດ້ ຊິບອັນ ຊິບເຊື່ອງເຂົ້າຍາກ. ມັນບໍ່ຄືແບບຊິບທຳມະດາ. ສັ່ງແຮງຄົນຂີ່ລົດຖີບ ແບບ ເຮົາໄດ້ຍັງອີກຊັ້ນໜຶ່ງບັດນີ້ເນາະ. ແມ່ນ ອາຈານໝາງສອນຕັດຫຍິບ. ອາຈານຈຳເປັນ ອາຈານ. ຜູ້ໃດສົນໃຈຢາກເຂົ້າມາຮຽນ ສາມາດຕິດຕໍ່ເຂົ້າມາໄດ້ ຮັບສອນ ບໍ່ວ່າຈະຕັດເຄື່ອງ ຕັດເສື້ອ ຕັດສິ້ນ ແມວເນາະ. ອັນນີ້ເຮົາໄດ້ປີ້ນກັບເດີເຮີ້ຍ ນີ້ ເຮົາໄດ້ປີ້ນກັບຕົວນີ້ນະ. ສອນເຮັດ ເຮົາໄດ້ປີ້ນກັບ. ຖ້າວ່າເຮົາ ຄັນເຮົາບໍ່ຢາກປີ້ນກັບ ເຮົາຢຽບເລີຍກໍໄດ້ ຢຽບພ້ອມກັນກໍໄດ້ ແຕ່ວ່າມັນບໍ່ງ່າຍ. ມັນມີຊັບໃນ ມັນກໍຈະຍາກໜ້ອຍໜຶ່ງ. ຍາກ. ເຮົາໄດ້ປີ້ນມັນ ປີ້ນກັບມັນ. ຕົວນີ້ເຮົາຊິປີ້ນທາງນີ້ກໍໄດ້ ເພາະວ່າມັນເປັນທາງໃນຊີ້. ປີ້ນກັບຄືນມາ. ເປັນອັນສຳເລັດ.